ຢາກມີແບຣນສະກິນແຄເປັນຂອງຕົນເອງ ແຕ່ບໍ່ມີທຶນໃນການເປີດໂຮງງານ. ເຈົ້າຮູ້ຫຼືບໍ່ວ່າຕອນນີ້ເຈົ້າສາມາດເປັນເຈົ້າຂອງແບຣນສະກິນແຄໄດ້ ໂດຍທີ່ເຈົ້າບໍ່ຕ້ອງສ້າງໂຮງງານເອງ ແລະ ບໍ່ຕ້ອງມີຟິກຄອດລາຍເດືອນໃຫ້ເຈັບຫົວ. ອັນດັບແລກເລີຍຄືເຈົ້າສາມາດເລືອກສິນຄ້າເພື່ອໄປເຮັດຕະຫຼາດໄດ້ເນາະ, ສິນຄ້າທີ່ເຈົ້າຢາກຈະເຮັດຕະຫຼາດ, ສິນຄ້າທີ່ເໝາະກັບເຈົ້າເນາະ ແລະ ເຈົ້າຫາລູກຄ້າໄດ້ເນາະ. ເທັກນິກໃນການຫາລູກຄ້າກໍບໍ່ວ່າຈະເປັນໂລກໂຊຊຽວເນາະ, ບໍ່ວ່າຊ່ອງທາງຢູທູບ ເຟສບຸກ ຕິກຕັອກ ແບບນີ້ເນາະ, ເຮົາກໍສາມາດເຮັດຄລິບຣີວິວ ໂປຣໂມດ ປະຊາສຳພັນໄດ້ເນາະ. ບອກເລີຍວ່າຖ້າມື້ນີ້ເຈົ້າຫາລູກຄ້າໄດ້ເນາະ, ລູກຄ້າເຂົ້າມາແລ້ວ ແລະ ເຈົ້າຈະໄດ້ 10% 10% ຂອງມູນຄ່າເນື້ອການຜະລິດທີ່ບໍລິສັດມອບໃຫ້ເນາະ. ຖ້າມື້ນີ້ເຈົ້າເລືອກສິນຄ້າແລ້ວ, ເຈົ້າເລືອກໂຮງງານແລ້ວ, ເຈົ້າຕັດສິນໃຈແລ້ວເນາະ, ເຮົາມີເທັກນິກ, ເຮົາມີເຄັດລັບວິຊາໃຫ້ເນາະ ແລະ ຕີ້ກໍໄດ້ຮຽນຮູ້ວິທີການສ້າງລາຍໄດ້ແບບເຈົ້າຂອງໂຮງງານໃນກຸ່ມນີ້ເລີຍເນາະ, ກຸ່ມຄອມມູນິຕີ້ເນາະ. ສິ່ງທີ່ຕີ້ໄດ້ໃນກຸ່ມນີ້ຄື ເຮົາໄດ້ຮູ້ວ່າເຮົາເລືອກສິນຄ້າໃຫ້ເໝາະກັບຕົນເອງແນວໃດ ໃຫ້ໄປເຮັດການຕະຫຼາດ ແລະ ທີ່ສຳຄັນເນາະ ວິທີການເຮັດຄລິບ, ວິທີການຫາລູກຄ້າ, ເຮົາຈະຕ້ອງຫາລູກຄ້າແນວໃດແບບນີ້ເນາະ. ແລະ ຖ້າມື້ນີ້ເຈົ້າຢາກຈະປັ້ນຊ່ອງ, ເຈົ້າຈະປັ້ນຊ່ອງແນວໃດ ເພື່ອໃຫ້ຄົນເຂົ້າຫາເຈົ້າ, ເພື່ອໃຫ້ຄົນທີ່ຢາກຈະເປັນເຈົ້າຂອງແບຣນນະ ເຂົ້າມາຜະລິດແບຣນກັບເຈົ້າແບບນີ້ເນາະ. ໂອ້ໂຫ ບອກເລີຍວ່າອາຈານສອນລະອຽດຫຼາຍເນາະ. ນີ້ແຄ່ສ່ວນໜຶ່ງພຽງເລັກນ້ອຍທີ່ຕີ້ໄດ້ເນາະ. ແລະ ຖ້າມື້ນີ້ເຈົ້າພ້ອມທີ່ຢາກຈະສ້າງລາຍໄດ້ແບບເຈົ້າຂອງແບຣນ, ເຈົ້າຂອງໂຮງງານ ໂດຍທີ່ເຈົ້າບໍ່ຕ້ອງຜະລິດເອງ, ບໍ່ຕ້ອງສະຕັອກສິນຄ້າເອງ, ບໍ່ຕ້ອງເປັນເຈົ້າຂອງໂຮງງານເອງ, ແຕ່ຮັບກຳໄລແບບເຈົ້າຂອງໂຮງງານແບບນີ້ ກໍສາມາດທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ ຫຼື ພິມຄຳວ່າສົນໃຈໃນຄລິບນີ້ໄດ້ເລີຍ.